ສະບາຍດີພວກຫຼານ, ມື້ນີ້ອ້າຍຄູສະເຫຼີມໄຊຈະມາພາພວກຫຼານອ່ານນິທານມ່ວນໆ, ຈະເປັນເລື່ອງໃດນັ້ນ ເຮົາມາເບິ່ງນຳກັນເລີຍ. ເລື່ອງນີ້ມີຊື່ວ່າ ໃຜແດ່ຕ້ອງການດວງຕາເວັນ, ແຕ່ງໂດຍ ແສງເງິນ ໄວຍະກອນ ແລະ ແຕ້ມຮູບປະກອບໂດຍ ນິວົງ ແສງສະກຸນ. ກ່ອນເຮົາຈະມາອ່ານນິທານ, ເຮົາຈະມາສົນທະນາຮູບພາບໜ້າປົກນີ້ກ່ອນ ວ່າພວກຫຼານເຫັນຫຍັງແດ່? ບາງຄົນກໍວ່າເຫັນດວງຕາເວັນ, ເກັ່ງຫຼາຍ. ເຫັນຫຍັງຕື່ມອີກ? ເຫັນຜູ້ຍິງ, ເຫັນເດັກຜູ້ຊາຍຢືນຢູ່ໃນໂລກ, ເກັ່ງຫຼາຍ, ຕົບມືຊົມເຊີຍ. ເລື່ອງນີ້ພວກຫຼານຄິດວ່າຈະເວົ້າກ່ຽວກັບຫຍັງ? ບໍ່ຮູ້ແມ່ນບໍ່? ຄັນບໍ່ຮູ້ແລ້ວ ເຮົາມາອ່ານໄປພ້ອມກັນເລີຍ. ບຸນກັບມາແຕ່ໂຮງຮຽນຕອນພັກທ່ຽງ. ໂອ້ຍ ຮ້ອນແທ້ເດ, ຄັນບໍ່ມີດວງຕາເວັນຄືຊິບໍ່ຮ້ອນ. ບຸນຈົ່ມ. ແມ່ຈຶ່ງບອກລູກຊາຍວ່າ, ຊັ້ນລູກໄປອາບນ້ຳສາ. ຫຼັງຈາກອາບນ້ຳ ແລະ ກິນເຂົ້າສວຍແລ້ວ, ລາວກໍໄປເຮັດວຽກບ້ານຢູ່ໃນຫ້ອງຂອງຕົນ. ມື້ນັ້ນອາກາດຮ້ອນຫຼາຍ, ແມ່ຈຶ່ງເອົາພັດລົມມາເປີດໃຫ້ທ້າວບຸນ. ໂອ້ຍ ຈັ່ງແມ່ນຮ້ອນແທ້ເດ, ເປັນຫຍັງອາກາດຄືມາຮ້ອນແທ້? ບຸນຮ້ອງຂຶ້ນ. ແມ່ລາວຕອບວ່າ, ກໍຍ້ອນວ່າໂລກເຮົາໄດ້ຮັບຄວາມຮ້ອນຈາກດວງຕາເວັນຫຼາຍ, ຈຶ່ງເຮັດໃຫ້ອາກາດຮ້ອນອົບເອົ້າແບບນີ້. ບຸນເວົ້າກັບແມ່ວ່າ, ແມ່, ຖ້າບໍ່ມີດວງຕາເວັນ, ອາກາດຄືຊິບໍ່ຮ້ອນເນາະ? ແມ່ຈຶ່ງອະທິບາຍວ່າ, ຖ້າບໍ່ມີດວງຕາເວັນສ່ອງແສງລົງໃສ່ໂລກເຮົາ, ສິ່ງທີ່ມີຊີວິດທຸກຢ່າງກໍຈະດັບສູນໝົດໄດ໋ລູກ. ດວງຕາເວັນເປັນແຫຼ່ງພະລັງງານຢ່າງໜຶ່ງ. ຖ້າບໍ່ມີດວງຕາເວັນ, ອຸນຫະພູມຢູ່ພື້ນໂລກກໍຈະຫຼຸດລົງ ແລະ ໂລກເຮົາຈະມືດມົນ ແລະ ກາຍເປັນນ້ຳກ້ອນ. ແມ່ອະທິບາຍໃຫ້ບຸນຟັງ. ຕໍ່ໄປ, ພວກຫຼານຄິດວ່າແມ່ຈະອະທິບາຍຫຍັງໃຫ້ບຸນຮູ້ຕື່ມ? ຊິຄືພວກຫຼານຄິດບໍ່? ເຮົາມາອ່ານຕໍ່ນຳກັນເລີຍ. ແມ່ຂອງທ້າວບຸນອະທິບາຍຕື່ມອີກວ່າ, ດວງຕາເວັນໜ່ວຍໃຫຍ່ຫຼາຍ ແລະ ປະກອບດ້ວຍທາດອາຍທີ່ເຜົາໄໝ້ຕະຫຼອດເວລາ. ປັດຈຸບັນ, ນັກວິທະຍາສາດສາມາດຄຳນວນໄດ້ພະລັງງານຂອງດວງຕາເວັນໄດ້ຢ່າງຊັດເຈນ ແລະ ຍັງຮູ້ໄດ້ຢ່າງຊັດເຈນວ່າມັນແຜ່ລັງສີຫຼາຍປານໃດໃນປັດຈຸບັນ ແລະ ໃນອະນາຄົດ. ບຸນຖາມແມ່ດ້ວຍຄວາມຮ້ອນໃຈ. ແມ່, ພວກເຮົາເບິ່ງດວງຕາເວັນໄດ້ບໍ່? ແມ່ລາວຕອບວ່າ, ຖ້າຢາກເບິ່ງດວງຕາເວັນ, ລູກຈະຕ້ອງໃສ່ແວ່ນກັນແສງແດດ, ຖ້າບໍ່ດັ່ງນັ້ນ, ຕາຂອງລູກອາດຈະບອດໄດ້. ຕໍ່ໄປພວກຫຼານຄິດວ່າທ້າວບຸນຈະສາມາດເບິ່ງດວງຕາເວັນໄດ້ບໍ່? ຊິຄືພວກຫຼານຄິດບໍ່? ເຮົາມາອ່ານຕໍ່ນຳກັນເລີຍ. ແລ້ວທັງສອງກໍອອກໄປຢືນຢູ່ເດີ່ນບ້ານ, ແຫງນໜ້າເບິ່ງດວງຕາເວັນ. ເມື່ອຮູ້ດັ່ງນັ້ນແລ້ວ, ບຸນເວົ້າຂຶ້ນວ່າ, ໂອ້, ລູກເຫັນຄວາມສຳຄັນຂອງດວງຕາເວັນແລ້ວ. ແມ່ຈຶ່ງຖາມວ່າ, ເມື່ອລູກຮູ້ວ່າດວງຕາເວັນມີຄວາມສຳຄັນແລ້ວ, ລູກຍັງບໍ່ຢາກມີດວງຕາເວັນອີກບໍ່? ບຸນຫຼຽວເບິ່ງໜ້າແມ່ ແລ້ວເວົ້າຂຶ້ນວ່າ, ບໍ່ດອກແມ່, ລູກບໍ່ຄິດອີກແລ້ວ. ດຽວນີ້ລູກເຂົ້າໃຈແຈ້ງແລ້ວ, ລູກຈະໄປເລົ່າເລື່ອງດວງຕາເວັນສູ່ໝູ່ໃນຫ້ອງຂອງລູກຟັງ. ແຕ່ກ່ອນໂລກເຮົາບໍ່ຮ້ອນປານນີ້, ຍ້ອນດຽວນີ້ມີຮູຮົ່ວຢູ່ຊັ້ນໂອໂຊນ ທີ່ເປັນຊັ້ນກັ່ນຕອງແສງຕາເວັນທີ່ສ່ອງມາໃສ່ໂລກເຮົາ, ຈຶ່ງເຮັດໃຫ້ໂລກເຮົາຮ້ອນຂຶ້ນຫຼາຍ. ບຸນຖາມຂຶ້ນວ່າ, ເປັນຫຍັງຈຶ່ງເກີດມີຮູຮົ່ວຢູ່ຊັ້ນໂອໂຊນ? ແມ່ຕອບວ່າ, ຍ້ອນສິ່ງແວດລ້ອມຖືກທຳລາຍ ແລະ ອາກາດເປັນພິດ. ຖ້າລູກຢາກຮູ້ຫຍັງຕື່ມ, ໃຫ້ລູກໄປຫາອ່ານໃນປຶ້ມເອົາເອງເດີ້. ເລື່ອງນີ້ກໍໄດ້ຈົບລົງພຽງເທົ່ານີ້. ເປັນຈັ່ງໃດ ມ່ວນບໍ່? ພວກຫຼານຍັງຈື່ບໍ່ວ່າຢູ່ໃນເລື່ອງນີ້ມີຕົວລະຄອນຈັກຕົວ? ບາງຄົນກໍວ່າມີສອງຕົວ, ບາງຄົນກໍວ່າມີສາມຕົວ. ມີໃຜແດ່? ບາງຄົນກໍວ່າມີດວງຕາເວັນ, ມີແມ່ ແລະ ມີລູກ. ເກັ່ງຫຼາຍ, ຕົບມືຊົມເຊີຍ. ເລື່ອງນີ້ເວົ້າກ່ຽວກັບຫຍັງ? ແມ່ນໃຜຍັງຈື່? ບາງຄົນກໍວ່າເວົ້າກ່ຽວກັບອາກາດຮ້ອນ, ບາງຄົນກໍວ່າເວົ້າກ່ຽວກັບໂລກກຳລັງຮ້ອນຂຶ້ນຫຼາຍ. ເກັ່ງຫຼາຍ. ຖ້າວ່າເຮົາຮູ້ວ່າໂລກຮ້ອນ, ເຮົາຈະມີວິທີການແກ້ໄຂແນວໃດ ເພື່ອຈະໃຫ້ລົດໂລກຮ້ອນຂອງເຮົາໄດ້? ບາງຄົນກໍວ່າເຮົາຈະບໍ່ຖິ້ມຂີ້ເຫຍື້ອຊະຊາຍ, ບໍ່ຈູດຂີ້ເຫຍື້ອ ແລ້ວກໍບໍ່ທຳລາຍສິ່ງແວດລ້ອມ, ບໍ່ທຳລາຍຕົ້ນໄມ້. ເກັ່ງຫຼາຍ. ມາຮອດນີ້ ອ້າຍຄູກໍຂໍຂອບໃຈທີ່ພວກຫຼານມາອ່ານນິທານຮ່ວມກັນ. ໂອກາດໜ້າອ້າຍຄູຈະເອົາເລື່ອງມ່ວນໆມາພາພວກຫຼານອ່ານອີກ. ພົບກັນໃໝ່ໃນໂອກາດໜ້າ. ບາຍບາຍ.